ບັນຍາກາດຊິຮ້ອນແດ່ມື້ນີ້ ຮົ່ມຢາ. ວັນທີເທົ່າໃດ? ວັນທີ 20 ບໍ? ຮະ? 21 ແລ້ວບໍ? ເອີ 21. ທີ 21 ເດືອນ 6 2025. ເອີ ກະຂໍໂອກາດນຳພໍ່ແມ່ຄູບາອາຈານ ຈະເລີນພອນຍາດໂຍມ ຜູ້ທີ່ຢູ່ສາລາ ຫຼືວ່າຢູ່ທາງບ້ານ ກະເປັນໂອກາດທີ່ພວກເຮົາຈະກ້າວເຂົ້າສູ່ກິດຈະກຳ ຫຼືວ່າຂໍ້ວັດປະຕິປະທາ ໃນການຟັງເທດຟັງທຳ. ຟັງທຳໄປນຳ ແລ້ວກໍນັ່ງສະມາທິໄປນຳ ຈົນກວ່າເຮົາຊິພາກັນເລີກ ຈົນກວ່າເວລາອັນເໝາະສົມ ພວກເຮົາກໍພາກັນເລີກ. ກໍຖືວ່າຊ່ວງນີ້ປະຕິບັດ ພາກັນປະຕິບັດຕະຫຼອດ ເຮັດຕະຫຼອດ ທຳຄວາມດີຕະຫຼອດ ເພາະວ່າເຮົາກິນເຂົ້າກໍຍັງກິນຕະຫຼອດ ການເສຍສະຫຼະ ການທີ່ປະກອບສ່ວນ ເຮົາກໍເຮັດຕະຫຼອດຄືກັນນະ ເປັນສິ່ງທີ່ເຮົາປະຕິບັດ ເອີ້ນວ່າຄືນສູ່ໂລກ ສູ່ສັງຄົມ ເພາະວ່າສິ່ງທີ່ເຮົາເຮັດໄປ ທຸກການກະທຳ ທຸກຄຳເວົ້າ ທຸກຄວາມຄິດຂອງເຮົາ ຄັນເຮົາເຮັດໄປເພື່ອເຈດຕະນາເສຍສະຫຼະ ແບບເຮັດແບບບໍ່ເອົາອີ່ຫຍັງຊີ້ ເອີ້ນວ່າເຮົາປະຕິບັດຄືນສູ່ໂລກ ສູ່ສັງຄົມ ເອີ້ນວ່າປະຕິບັດເພື່ອການທີ່ເຮົາປ່ອຍວາງ. ຄຳວ່າປ່ອຍວາງກໍຄືເພື່ອບໍ່ເປັນການຍຶດຕິດຢູ່ໃນໂລກຊັ້ນນະ ເອີ້ນວ່າເຮົາດຳເນີນປະຕິປະທາຕາມພະພຸດທະເຈົ້າ ປະຕິປະທາຕາມພະອະລິຍະສົງທັງຫຼາຍ ເພິ່ນຈະເຮັດຈັ່ງຊີ້ນະ ເພາະວ່າເພິ່ນປະຕິບັດນະ ມີແຕ່ເສຍສະຫຼະຢ່າງດຽວ. ສະນັ້ນບຸກຄົນທີ່ເສຍສະຫຼະ ເປັນສິ່ງທີ່ຫາໄດ້ຍາກນະ ຄືເພິ່ນເວົ້າວ່າ ຄັນເຮົາເຈດຕະນາເສຍສະຫຼະ ເຮົາເຮັດ ຄິດໄດ້ກໍຊ່ວຍຄິດ ຄິດບໍ່ໄດ້ກໍຊ່ວຍກະທຳ ກະທຳບໍ່ໄດ້ກໍຊ່ວຍເປັນກຳລັງໃຈ ເມື່ອເປັນກຳລັງໃຈບໍ່ໄດ້ກໍນິ່ງເຊີຍໆໄວ້ ຈະນິ່ງເຊີຍໆໄວ້ ກໍຖືວ່າປະກອບສ່ວນຊ່ວຍໂລກຊ່ວຍສັງຄົມຊັ້ນນະ. ພໍ່ແມ່ຄູບາອາຈານ ຫຼືວ່າພະອະລິຍະເຈົ້າທັງຫຼາຍ ເພິ່ນປະຕິບັດຄືນສູ່ໂລກນີ້ນະ ເມື່ອເພິ່ນໄປຈາກໂລກແລ້ວ ມີແຕ່ໂລກແຫຼະອາໄລອາວອນຫາເພິ່ນ ມີແຕ່ໂລກແລ້ວຕ້ອງການເພິ່ນນະ ມີແຕ່ໂລກແລ້ວຄິດຮອດຄິດເຖິງເພິ່ນຊັ້ນນະ ແຕ່ເພິ່ນບໍ່ໄດ້ຄິດຮອດຄິດເຖິງໂລກ ເພາະວ່າເພິ່ນປ່ອຍເພິ່ນວາງແລ້ວນະ. ຄື ພິ່ນວ່າຫັ້ນແຫຼະ ຄັນຄົນດີຕາຍໄປຈາກໂລກນີ້ ເອີ້ນວ່າຄົນເຮົາສ່ວນຫຼາຍຫັ້ນຈະເປັນທຸກນຳ. ຄົນດີອັນນັ້ນ ແຕ່ວ່າຜູ້ເພິ່ນໄປຫັ້ນ ເພິ່ນໄປດີ ເພິ່ນໄປສຸກຊັ້ນນະ. ແຕ່ວ່າຄົນຢູ່ທາງໂລກນີ້ຈະເປັນທຸກນຳ. ບັດນີ້ ແຕ່ຖ້າຄົນທີ່ພວກປະເພດຄົນຊົ່ວ ຄົນພານ ຕາຍໄປ ຄົນທັງໂລກນີ້ຈະເປັນສຸກ ແຕ່ວ່າຜູ້ກ່ຽວຫັ້ນເປັນທຸກ ມັນຈະຕົງກັນຂ້າມກັນ. ແຕ່ຈັ່ງວ່າຊັ້ນ ເພາະວ່າຄົນເຮົາຢູ່ໃນໂລກນີ້ ແນ່ນອນ ຄືພໍ່ແມ່ຄູບາອາຈານເພິ່ນຕາຍໄປ ຫຼືວ່າພັດພາກຈາກໂລກນີ້ໄປ ຄົນທີ່ມີພະຄຸນກ່ຽວກັບໂລກນີ້ນະ ຄົນທີ່ມີຄວາມດີກ່ຽວກັບໂລກນີ້ ເວລາຕາຍໄປແລ້ວ ໂອ້ ຂະໜາດແບບເພິ່ນຫ້າງຫາກະກຽມຈັດງານ ຈະເຮັດນັ້ນເຮັດນີ້ສາລະພັດ ແບບວ່າບໍ່ຢູ່ບໍ່ເຊົາ ບໍ່ໄດ້ພັກບໍ່ໄດ້ຜ່ອນນະ ອົດຕາຫຼັບຂັບຕານອນ ບາງຄົນກໍຮ້ອງໄຫ້ລຳດີລຳໄລ ລຳໄພຫາ ເສົ້າໂສກອາໄລອາວອນຫາ ຄິດຮອດຄິດເຖິງ ນອນບໍ່ຫຼັບ ໂອ້ຍ ມາຕາຍຈາກຂ້ອຍໄປໄວແທ້. ຫຼັງຈາກຕາຍໄປແລ້ວກໍເສຍເງິນເສຍຄຳຫຼາຍ ຄືຈັດງານສົບ ຄົບງານອີ່ຫຍັງ ກໍຄົບງານຕາມມະໂຫລະສົບ ຄົບງານຕ່າງໆ ເສຍເງິນຫຼາຍ. ອັນນີ້ເປັນທຸກທາງດ້ານທາງຮ່າງກາຍ ທຸກທາງດ້ານຈິດໃຈ ຄືຄິດຮອດຄິດເຖິງ ບາງຄົນແບບຜູກພັນກັນຫຼາຍນະ ແບບເຂົາມີຄວາມດີຫຼາຍກັບຕໍ່ໂລກນະ ສັງເກດເບິ່ງ ກໍໄດ້ວ່າພວກຢູ່ນີ້ເປັນທຸກ ແຕ່ວ່າຜູ້ເພິ່ນໄປຫັ້ນເປັນສຸກ ເພິ່ນໄປເປັນສຸກ ກໍຄືເພິ່ນບໍ່ຕິດບໍ່ຂ້ອງໃນໂລກນະ ເພິ່ນບໍ່ຍຶດບໍ່ຕິດນຳໄຮ່ນາຮົ້ວສວນ ນຳໝູ່ ນຳພັກພວກ ນຳສິ່ງຕ່າງໆ ໃນລາບຍົດສັນລະເສີນ ໃນສຸກໃນທຸກ ເພິ່ນບໍ່ໄດ້ສົນໃຈນະ ເພິ່ນໄປສະບາຍຊັ້ນນະ. ອັນນີ້ເປັນປະເພດພະອະລິຍະເຈົ້າເພິ່ນໄປ. ບັດນີ້ຕົງກັນຂ້າມ ພວກຄົນຊົ່ວຕາຍໄປແລ້ວບັດນີ້ ຄືພວກເຮັດຜິດສິນ ຜິດທຳ ຜິດວິໄນ ຜິດຄຳສອນຂອງພະພຸດທະເຈົ້າ ມັກ ເອີ້ນວ່າຄັນຄ້າຂາຍກໍຫາເປັນ ຫາແນວສິ່ງທີ່ຜິດກົດໝາຍ ຫາກິນລຽບປາກຄຸກ ຄ້າຂາຍຂອງເຖື່ອນ ຄ້າປະເວນີ ຄ້າອາວຸດ ຄ້າສິ່ງເສບຕິດ ອີ່ຫຍັງຕ່າງໆນະ ປະເພດພວກນີ້ນະ. ບັດນີ້ຕົວຢ່າງວ່າພວກໂຈນຕາຍໄປຈັ່ງຊີ້ນະ ພວກຂີ້ລັກ ຫຼືວ່າພວກຂ້າ ພວກປຸ້ນ ພວກນີ້ ພວກປຸ້ນຈີ້ ຄືສັງເກດເບິ່ງອັນນັ້ນນະ ພວກໂຈນເຂົານະ ໃນໜັງຫຍັງຕ່າງໆ ໜັງຕີໃຫຍ່ບໍ່ ໜັງອີ່ຫຍັງແບບໄປຫາປຸ້ນເຮືອນຄົນນັ້ນ ປຸ້ນເຮືອນຄົນນີ້. ຄັນວ່າໂຈນເຂົ້າໄປບ້ານຜູ້ໃດແຫຼະ ບ້ານນັ້ນເດືອດຮ້ອນໂລດນະ ບ້ານນັ້ນລຳບາກໂລດນະ ເພາະວ່າເຂົາຊິໄປປຸ້ນ ກຽມໂລດ ກຽມເສຍຊັບໂລດ. ບັດນີ້ໄດ້ຍິນມື້ໜຶ່ງຊາວ່າ ໂຈນຊື່ນັ້ນຊື່ນີ້ ເສືອດຳບໍ ຊື່ນັ້ນຊື່ນີ້ຕາຍ ຊາວບ້ານກໍດີໃຈເດ້ ພວກເຂົາດີໃຈ ໂອ້ ດີໃຈ ຕາຍໄປໄວກໍດີ ເພາະໃດມັນບໍ່ສ້າງຄວາມເດືອດຮ້ອນໃຫ້ແກ່ພັກແກ່ພວກ ບໍ່ສ້າງຄວາມເດືອດຮ້ອນແກ່ບ້ານແກ່ເມືອງ ແກ່ປະເທດຊາດ. ໂອ້ຍ ນົບນຳຊ້ຳ ສາທຸ ຕາຍໄປມັນດີໆ ເອີ້ນວ່າພວກຢູ່ກໍເປັນສຸກຊັ້ນນະ. ບາງທີເຂົາບໍ່ຈັດງານຊ້ຳ ສົບຈັກຍິງກັນຕາຍຢູ່ໃສ ຫຼືວ່າ ໄປຢູ່ໃສກໍບໍ່ສົນນຳຊ້ຳ. ບາງທີກໍຝັງ ບາງທີກໍຍັງແບບເຂົາບໍ່ວົນນຳຊ້ຳນະ ພວກທີ່ເອີ້ນວ່າພວກໂຈນຕາຍ ພວກຄົນຊົ່ວຕາຍ. ບັດນີ້ຫຼັງຈາກຕາຍໄປແລ້ວ ບັດນີ້ກຳເດ້ ບັດນີ້ ເອີ້ນວ່າກຳ ສິ່ງທີ່ເພິ່ນກະທຳໄວ້ ຍັງຄາວຍັງມີລົມຫາຍໃຈ ກຳມັນບໍ່ຖິ້ມແລ້ວບັດນີ້ ເປັນໜ້າທີ່ຂອງກຳແລ້ວບັດນີ້ ກຳມັນຊິຈັດສັນແລ້ວບັດນີ້ ກຳມັນຈັດສັນ ມັນກໍເຮັດຈັ່ງໃດບັດນີ້ ມັນກໍທຳໜ້າທີ່ຂອງມັນແຫຼະ ເຈົ້າເຮັດອີ່ຫຍັງໄວ້ ມັນກໍໃຈ ເພາະວ່າເພິ່ນ ຄືເວົ້າບ້ານນີ້ເຮົາ ຕາຍໄປແລ້ວໄປໃສນະ ຕາຍໄປແລ້ວໄປທີ່ຊອບ ທີ່ຊອບ ທີ່ຊອບ ທີ່ຊອບອີ່ຫຍັງ ເຮົາປະພຶດ ເຮົາ ການກະທຳຂອງເຮົາ ເອີ້ນວ່າເປັນອຸປະນິໄສຂອງເຮົາ ແຕ່ລະມື້ແຕ່ລະວັນ ເຮົາໝົກໝຸ່ນແຕ່ສິ່ງທີ່ຊອບ ທີ່ຊອບນະ ຊອບຂີ້ລັກມັກສົກ ຊອບຂ້າ ຊອບແທງ ຊອບນັ້ນຊອບນີ້ ໃຈໂຫດຮ້າຍສາມານຢູ່ ອາຄາດພະຍາບາດຢູ່ ເອີ້ນວ່າໃຈໂລບຢູ່ ເພັ່ງເລັງຢາກໄດ້ແຕ່ຂອງຄົນອື່ນ ແຕ່ລະມື້ແຕ່ລະວັນນີ້ຄິດນະ ແມ້ແຕ່ຄວາມວ່າຢາກໄດ້ດິນເຂົາໜ້ອຍດຽວເດນະ ກໍຍັງເປັນເປດນະ ເປັນເປດ ເປັນເປດ ແລ້ວກໍດິນນະ ມັນກໍທັບຫຼັງນະ ທັບຫຼັງຄົນນະ ຜູ້ທີ່ລັກເອົາດິນເຂົານະ ໂກງເອົາດິນເຂົານະ ດິນທັບຫຼັງ ຫຼັງຈາກຕາຍຈາກສັດນະລົກແລ້ວກໍໄປເກີດເປັນແນວອື່ນອີກ ກໍຍ້ອນເພັ່ງເລັງແບບຢາກໄດ້ຊັບສົມບັດເຂົາ ແບບມາກມາຍ ຫຼືວ່າຫຼາຍກ່າຍກອງ ມູນຄ່າໄດ້ຫຼາຍຊັ້ນນະ ແມ້ແຕ່ລັກເອົາ ຢາກໄດ້ ເພັ່ງເລັງຢາກໄດ້ດິນເຂົາໜ້ອຍດຽວ ແຕ່ກໍຍັງມີໂທດໜັກນະ ກໍຍ້ອນວ່າໄປຫາໄປປຸ້ນ ໄປຫາຈີ້ ຫາລັກຂະໂມຍຂອງເຂົາຊັ້ນນະ ກຳມັນກໍເປັນເປດນະ ເປັນເປດແດ່ ແລ້ວກໍອາຄາດພະຍາບາດແດ່ ໃຈກັງວົນ ໃຈ ເອີ້ນວ່າໃຈເດືອດຮ້ອນ ໃຈກະສັບກະສ່າຍ ເປັນສັດນະລົກ ເປັນສັດເດຍລະສານ ພວກກັງວົນ ພວກລະຫວາດລະແວງ ພວກຢ້ານກົວນີ້ ກາຍເປັນສັດນະ. ບັດນີ້ພວກມີຄວາມເດືອດຮ້ອນ ໃຈຮ້ອນທຸລົນທຸລາວ ໃຈກະສັບກະສ່າຍ ຮ້ອນເລົ້າຢູ່ໃນຂ້າງໃນ ພວກໃຈນະລົກຊັ້ນນະ ມັນເປັນຈັ່ງຊັ້ນໃດ໋ ໃຈນະລົກນີ້ ແຕ່ລະວິນາທີນີ້ມັນເດືອດຮ້ອນຢູ່ ຮ້ອນເລົ້າ ນອນເລົ້າຢູ່ ຄືມັນເຜົາຢູ່ຊັ້ນນະ ມັນເຜົາຄືໄຟນີ້ແຫຼະ ອາການຂອງອັນນັ້ນນະ ມັນກໍເປັນສັດນະລົກ. ສັງເກດເບິ່ງ ເບິ່ງໃຈເຮົາວ່າ ມັນມີຢູ່ບໍ່ຄວາມຮ້ອນເລົ້າ ມັນຮ້ອນຫະ ຂ້າງໃນມັນກະສັບກະສ່າຍ ມັນເດືອດຮ້ອນຢູ່ ຄືມັນລະແວງນະ ສິ່ງຕ່າງໆທີ່ວ່າມັນເກີດການກະທົບ ເກີດຜັດສະ ເກີດສິ່ງທີ່ເຮົາໄດ້ຍິນໄດ້ຟັງ ຕົວຢ່າງວ່າ ໄດ້ຍິນໄດ້ຟັງວ່າ ຕຳຫຼວດຊິມາຈັບວ່າຊັ້ນ ໃຈມັນເກີດຫຍັງຂຶ້ນ ພວກມີຄວາມຜິດຫັ້ນນະ ຕົວຢ່າງ ຫຼືວ່າເຮົາເຮັດຜິດສິນຈັ່ງຊີ້ ຕົວຢ່າງວ່າຜູ້ເປັນຜົວ ຜູ້ເປັນເມຍ ເຮັດຜິດສິນຫ້າຊັ້ນ ເມື່ອຄູ່ກໍລະນີ ຫຼືວ່າຄູ່ຜົວເມຍຮູ້ຄວາມຈິງນີ້ ມັນເກີດຫຍັງຂຶ້ນບາດນີ້? ມັນຢ້ານເດ້ເນາະ ສະທ້ານຫວັ່ນໄຫວເດ້ ຢ້ານ ແບບວ່າຢ້ານຄວາມຈິງມັນເປີດເຜີຍຫັ້ນນະ ວ່າຕົວເອງນອກໃຈນະ ມັນເກີດອາການຫຍັງລະ? ສັງເກດເບິ່ງ ຮ້ອນເດ້ເນາະ ນັ້ນແຫຼະ ຫັ້ນແຫຼະ ອາການໃຈສັດເດຍລະສານ ຫຼືວ່າໃຈນະລົກນະ ມັນກໍເປັນບາບເດ້ ເປັນບາບອັນໜຶ່ງອີກ. ສັງເກດເບິ່ງໃຈນະ ບາດນີ້ຕໍ່ມາໃຈດີຊີ້ນີ້ ມັນຈະແຕກຕ່າງ ຄືເຮົາມານັ່ງສະມາທິ ເພັ່ງເຂົ້າໄປ ມີຄວາມສະຫງົບເຢັນ ຢູ່ກັບພຸດໂທ ຢູ່ກັບຄວາມດີ ຢູ່ກັບຄຸນພະພຸດ ພະທຳ ພະສົງ ພະກະລຸນາທິຄຸນຂອງເພິ່ນ ພະມະຫາທິຄຸນຂອງເພິ່ນ ພະປັນຍາທິຄຸນຂອງເພິ່ນ ພະພຸດທະເຈົ້າເຮົາ ຄືມີຄຸນຄວາມດີຫຼາຍແທ້ຕໍ່ໂລກ ຕໍ່ມະນຸດ ຕໍ່ສັງຄົມເຮົາ ເພິ່ນຄືເສຍສະຫຼະສູງແທ້ ຄືມີເມດຕາສູງແທ້ ເອົາຄຳສັ່ງສອນມາບອກ ມາເວົ້າມາວ່າໃຫ້ຄົນ ປະຕິບັດຕາມ ແລ້ວກໍໃຫ້ຄົນພົ້ນທຸກຕາມ ພົ້ນທຸກອອກຈາກກົງຂັງ ອອກຈາກ ເອີ້ນວ່າ ຊາຕິປີທຸກຂາ ການເກີດເປັນທຸກຈັ່ງຊີ້ ອອກຈາກສິ່ງເຫຼົ່ານີ້ນະ ອອກຈາກການວຽນວ່າຍຕາຍເກີດ ພົບນ້ອຍພົບໃຫຍ່ໃນວັດຕະສົງສານ 31 ພົບພູມນີ້ນະ. ເຮົາມານຶກເຖິງຄຸນຂອງເພິ່ນຈັ່ງຊີ້ ມັນກໍຄືວ່າໃຈດີຂຶ້ນເດ້. ແລ້ວເຫັນພະພຸດທະຮູບຊື່ໆນີ້ນະ ກໍຍັງໃຈດີ. ຫຼຽວເບິ່ງເພິ່ນແບບ ເພິ່ນບໍ່ມີຄວາມໂສກເສົ້າ ບໍ່ມີຄວາມແບບມາຕຶງຄຽດຫຍັງ. ຫຼຽວເບິ່ງ ສັງເກດເບິ່ງ ເຮົາເວລາເຮົາສວດມົນ ເຮົາຫຼຽວເບິ່ງ ສັງເກດເບິ່ງ ພິຈາລະນາໄປນຳນະ ຄິດໄປນຳ ເອີ້ນວ່ານຶກເຖິງຄຸນເພິ່ນຫັ້ນນະ. ຍົກຕົວຢ່າງວ່າ ເບິ່ງ ເອີ້ນວ່າລັກສະນະຂອງເພິ່ນຫັ້ນນະ ເປັນຫຍັງຄືເພິ່ນຄືແຕກຕ່າງກວ່າມະນຸດທົ່ວໆໄປຊັ້ນນະ. ເພາະວ່າເພິ່ນມີບາລະມີຫຼາຍຊັ້ນນະ. ເພິ່ນເສຍສະຫຼະທີ່ສຸດໃນໂລກນະ ເປັນຜູ້ເສຍສະຫຼະຫຼາຍກວ່າໝູ່ທີ່ສຸດໃນໂລກນີ້. ສັງເກດເບິ່ງ ກະຈອມຫົວເພິ່ນກໍຍັງແຫຼມໆຊັ້ນນະ. ຈອມຫົວຂອງເພິ່ນ ບັດນີ້ສັງເກດເບິ່ງ ເບິ່ງຫູເພິ່ນກະຍານໆຊັ້ນນະ. ເບິ່ງຫູເພິ່ນກະຍານໆ ແລ້ວກະເບິ່ງຕາເພິ່ນກະບໍ່ຫຼຽວເບິ່ງໄປໄກຫັ້ນນະ. ຕາເພິ່ນ ແລ້ວກະຫຼຽວເບິ່ງແຕ່ແບບຫຼຽວເບິ່ງເຈົ້າຂອງເອງຊັ້ນນະ ຕາເພິ່ນ. ເບິ່ງອາການກິລິຍາເພິ່ນ ນັ່ງກະນັ່ງຕົວຕົງໆຊັ້ນນະ. ສັງເກດເບິ່ງແມ ພະພຸດທະຮູບຫຼັງຄູບານະ ຄືເປັນສິ່ງທີ່ບົ່ງບອກວ່າ ຫົວກະສຽນຫົວຂອງເພິ່ນເປັນຫຍັງຄືແຫຼມ? ແຫຼມຍ້ອນວ່າພະກະລຸນາຂອງເພິ່ນນະ ພະປັນຍາຂອງເພິ່ນນັ້ນສຸດຍອດເລີຍ. ໃນໂລກນີ້ບໍ່ມີໃຜທຽບເທົ່າ. ປັນຍາຂອງເພິ່ນ ແຕ່ລະຂັ້ນຕອນຂອງເພິ່ນນັ້ນ ທຸກໆສາສະໜາ ບໍ່ວ່າຈະເປັນຄຣິດ ອິດສະລາມ ພາມ ສິກ ຮິນດູ ຫຍັງຕ່າງໆ ລ້ວນແລ້ວປັນຍາເຖິງຕັ້ງແຕ່ຂັ້ນພົມມະໂລກຊັ້ນນະ. ແຕ່ເພິ່ນຫັ້ນຕໍ່ທຸກສາສະໜາ ບໍ່ວ່າຈະເປັນພາມ ບໍ່ວ່າຈະເປັນສິກ ອິດສະລາມ ຄຣິດ ຫຍັງຕ່າງໆ ຮິນດູຕ່າງໆ ເພິ່ນຕໍ່ຈາກສາສະໜາເຂົາຫັ້ນນະ ຈາກພົມຂຶ້ນສູ່ນິບພານພຸ້ນ. ຄວາມເພິ່ນປັນຍາສະຫຼາດຫຼັກແຫຼມນະ ເພິ່ນກໍໄດ້ມີ ສັງເກດເບິ່ງພະພຸດທະຮູບ ເພິ່ນກໍໄດ້ເຮັດລັກສະນະມາ ຮູບລັກສະນະແບບມີກະຈອມຫົວແຫຼມໆນະ ກໍຄືສະແດງເຖິງຄວາມປັນຍາສຽບແຫຼມທີ່ສຸດນະ. ບັດນີ້ຫູຂອງເພິ່ນອີກນີ້ ຫູຂອງເພິ່ນເປັນຫຍັງຄືຍານຈັ່ງຊີ້ນະ? ເປັນຫຍັງຄືມີຕົງຫູຍານຊີ້? ຍ້ອນວ່າເພິ່ນຟັງ ເພິ່ນຟັງຂອງແຕ່ລະລັດທິ ແຕ່ລະຊົນຊັ້ນ ແຕ່ລະສິ່ງຕ່າງໆ ຟັງແລ້ວກະພິຈາລະນາເອົາວ່າອັນໃດມັນເປັນປະໂຫຍດ ອັນໃດມັນເປັນໂທດ ຟັງໄດ້ທຸກສະຖານະການ ແຕ່ຟັງແລ້ວໃຫ້ມັນເກີດປັນຍາ. ເກີດປັນຍາຄືຫຍັງລະ? ເກີດປັນຍາ ຄືເພິ່ນຊິຮູ້ວ່າ ເໝືອນ ອຸປະມາເໝືອນໃນເລົ້າໄກ່ຊະ ໃນຄອກໄກ່ ມັນກໍມີຂີ້ໄກ່ ມັນກໍມີອີ່ຫຍັງຕ່າງໆ ມີຂີ້ໄກ່ ມີໄຂ່ໄກ່ ມີອັນນັ້ນມີນີ້ໃນຫັ້ນ ແຕ່ເພິ່ນສາມາດໝູນໃຊ້ສິ່ງເຫຼົ່ານັ້ນໃຫ້ມັນເກີດປະໂຫຍດເບິດຊັ້ນນະ. ໂຕເປັນໂທດ ເພິ່ນກໍຮູ້ວ່າມັນເປັນໂທດ, ໂຕວ່າມັນເປັນປະໂຫຍດ ເພິ່ນກໍຮູ້ວ່າມັນເປັນປະໂຫຍດຊັ້ນນະ. ຕົວຢ່າງວ່າຄືຂີ້ໄກ່ຈັ່ງຊີ້ ບາງຄົນກໍບໍ່ຈັກໃຊ້ ບາງຄົນບໍ່ມີປັນຍານະ ບໍ່ຈັກໃຊ້ກໍປັດຖິ້ມໄປ, ບາງຄົນຮູ້ຈັກວິທີໃຊ້ກໍ ຄືບ້ານເຮົາກໍເອົາມາໃສ່ຝຸ່ນກາເຟຊັ້ນນະ ໃສ່ຝຸ່ນກາເຟ ໃສ່ໂກກາເຟກໍເປັນປຸຍໄປອີກ. ບັດນີ້ໄຂ່ໄກ່ກໍມາຕົ້ມ ໂອ້ຍ ມາຕົ້ມແລ້ວກໍທອດມານີ້ກິນແຊບ. ໂຕໄກ່ກໍເອົາມາລ້ຽງ ແລ້ວກໍອອກແມ່ແຜ່ລູກ ເຮັດເປັນເສດຖະກິດ ຄ້າຂາຍ ແລ້ວກໍໄດ້ຫຼາຍຊັ້ນນະ. ນີ້ແຫຼະ ນີ້ຄືສົມທຽບ ບັດນີ້ຄືການຟັງ ການຟັງຂອງເພິ່ນ ບາງຄົນເວົ້າວ່າອັນນີ້ມັນເປັນໂທດ ຕົວຢ່າງວ່າຄົນດ່າ ຄືເພິ່ນໄປຫາບິນທະບາດບ່ອນອື່ນໆ ຕອນເພິ່ນບຸກເບີກສາສະໜາໃໝ່ນະ ຄົນດ່າເພິ່ນກໍມີນະ ດ່າວ່າຫົວໂລ້ນ ບໍ່ເຮັດວຽກເຮັດງານ ດ່າສາວົກເພິ່ນນະນະ ມີແຕ່ຫາຫຼອກຂໍກິນນຳຊາວບ້ານ ຈັ່ງຊັ້ນຈັ່ງຊີ້ນະ. ສິ່ງດັ່ງກ່າວນະ ເພິ່ນກໍເອົາເປັນຜົນປະໂຫຍດອີກ. ດ່າກໍດ່າ ແຕ່ວ່າດ່າ ແຕ່ວ່າເພິ່ນບໍ່ເອົາຄວາມດ່າຂອງຊາວບ້ານຫັ້ນນະ. ເໝືອນ ອຸປະມາເໝືອນເຮົາ ເຂົາອັນນັ້ນ ເຂົາຖົ່ມນ້ຳລາຍຂຶ້ນເທິງຟ້ານະ ຟ້າມັນບໍ່ຮັບເອົາຊັ້ນນະ. ຟ້າມັນບໍ່ຮັບເອົາ ບັດນີ້ນ້ຳລາຍມັນຊິໄປຢູ່ໃສບັດນີ້? ມັນກໍຕົກມາຫາເຈົ້າຂອງເອງ. ຫັ້ນແຫຼະ ເອີ້ນວ່າ ສິ່ງທີ່ເຮົາດ່ານະ ເອີ້ນວ່າເຮົາ ຄືກັນ ເຮົາທຳລາຍເຈົ້າຂອງເອງ ເພາະວ່າບຸກຄົນນັ້ນເຂົາບໍ່ຮັບເອົາ ເຂົາບໍ່ເອົານະ. ນີ້ແຫຼະ ເພິ່ນກໍໄດ້ຟັງໄດ້ທຸກສະຖານະການ ກໍໄດ້ເປັນປະໂຫຍດຊັ້ນນະ ນະ. ຄືອັນນັ້ນແຫຼະ ບັດນີ້ມີຕາຊີ້ນະ ແນ່ ເພິ່ນຕາ ເພິ່ນເປັນຫຍັງຄືວ່າມັກຮັກເບິ່ງເຈົ້າຂອງເອງ? ກໍຄືໃຫ້ເຮົາຫັ້ນເບິ່ງເຈົ້າຂອງເອງໄດ້ຫຼາຍຊັ້ນນະ. ເພິ່ນສົມທຽບ ອຸປະໄມອຸປະມາ ເບິ່ງຕົວເອງໄດ້ຫຼາຍນະ ບໍ່ໃຫ້ເບິ່ງຄົນອື່ນ ບໍ່ໃຫ້ເພັ່ງອອກຄົນອື່ນ. ມີຕາເນື້ອຕາໃຈ ໃຈກໍບໍ່ໃຫ້ເພັ່ງເລັງຄົນອື່ນ ບໍ່ໃຫ້ເປັນສະມຸໄທ ບໍ່ໃຫ້ໃຈສົ່ງອອກຊັ້ນນະ. ຄືບໍ່ໃຫ້ເພັ່ງໂທດຄົນອື່ນ ບໍ່ໃຫ້ຮັກຄົນອື່ນຫຼາຍເກີນໄປ ຊັງຄົນອື່ນຫຼາຍເກີນໄປນະ. ຄັນເຮົາໄປຜູກພັນກັບຄົນອື່ນຫຼາຍເກີນໄປ ເຮົາກໍເອົາໃຈໄປຜູກນຳເຂົາ ມັນກໍເປັນທຸກຫຼາຍຊະ. ເຊັ່ນຄືຄວາມຮັກຈັ່ງຊີ້ນະ ຄືແມ່ອອກຂອດຈັ່ງຊີ້ ຮັກຜົວຫຼາຍກໍທຸກແຫຼະ ເວລາຜົວບໍ່ຢູ່ບໍ່ເຊົານຳ ຜົວໄປຫັ້ນໄປນີ້ ຄິດຮອດ ອາໄລອາວອນ ແຕ່ຢ່າງຜົວພັດພາກໄປ ກໍໄຫ້ແຫຼະ. ນີ້ແຫຼະ ໄຫ້ຍ້ອນຄິດຮອດຄິດເຖິງເນາະ ແມ່ອອກທິດເນາະ. ນີ້ ເຮົາຕ້ອງເບິ່ງເຈົ້າຂອງເອງຊັ້ນນະ ກໍບໍ່ຮັກເຂົາຫຼາຍເກີນໄປຊັ້ນນະ. ກໍມີໃຈກໍຝາກໄວ້ນຳເຈົ້າຂອງແດ່ ເຜື່ອໃຈໄວ້ແດ່ຊັ້ນນະ ນະ ຢັບຢັ້ງໄວ້ແດ່ຊັ້ນນະ. ເພາະວ່າເຮົາແຕ່ລະຄູ່ແຕ່ລະຄົນນີ້ ມາເຈີກັນນີ້ກໍມາອາໄສເພິ່ງພາກັນ ອາໄສກັນສ້າງບາລະມີ ອາໄສກັນສ້າງບາລະມີຈັ່ງໃດ ເຮົາມີອັນນັ້ນນະ ຜົວຄອບຄົວ ມີຫັ້ນມີນີ້ ມີພີ່ມີນ້ອງ ມີພໍ່ມີແມ່ຊີ້ ກໍໃຫ້ມາອາໄສກັນ ກໍຄືພະຍາຍາມສົ່ງເສີມກັນສ້າງຄຸນງາມຄວາມດີນະ ໃຫ້ຮູ້ທຳມະເບິດ ໃຫ້ຮູ້ຄວາມຈິງເບິດຊັ້ນນະ. ຮູ້ຄວາມຈິງວ່າ ຈັ່ງໃດ ເຮົາຢູ່ນຳກັນນີ້ ເຮົາເພື່ອສ້າງຄວາມດີໃດ ສ້າງເອົາໃຜເອົາມັນໃດ ເພາະວ່າທຸກຄົນກໍຊິຕາຍຊີ້ນະ ພໍ່ກໍຊິຕາຍ ແມ່ກໍຊິຕາຍ ຜົວກໍຊິຕາຍ ເຮົາມີເວລາຈຳກັດໃດ ບອກກັນຈັ່ງຊັ້ນນະ. ສ້າງຄຸນງາມຄວາມດີໄປໃດ ບຸນບໍ່ມີ ສະບຽງບໍ່ມີ ເອີ້ນວ່າເຄື່ອງຂອງບໍ່ໄດ້ກະກຽມໄປ ເງິນບໍ່ໄດ້ຖືໄປ ຕົວຢ່າງວ່າເຮົາຊິໄປປາກເຊ ໄປຢູ່ປາກເຊ ຍ້າຍສະຖານທີ່ນັ້ນໄປ ຫຼືວ່າໄປທ່ອງທ່ຽວຊະ ໂທລະສັບກໍບໍ່ໄດ້ເອົາໄປ ເງິນກໍບໍ່ໄດ້ເອົາໄປ ເຄື່ອງນຸ່ງກໍບໍ່ໄດ້ເອົາໄປ ບັດເວລາລົດມັນມາຮອດເດ ອີຫຍັງກໍກະກຽມຫຍັງກໍບໍ່ທັນ ເຊັ່ນຕົວຢ່າງວ່າ ສຸດທ້າຍກໍໄດ້ແຕ່ໂຕເປົ່າໄປ ບໍ່ມີຫຍັງໄປຊັ້ນນະ. ເມື່ອບໍ່ມີຫຍັງໄປກໍຊິໄປຮອດພຸ້ນກໍບໍ່ມີແນວໃຊ້ແລ້ວບັດນີ້ ຊິຂໍໝູ່ກໍບໍ່ໄດ້ເດ້ ເພາະວ່າຂອງໃຜຂອງມັນເດ້ນະ ຂອງຜົວກໍຂອງຜົວຕ່າງຫາກ ຂອງເມຍກໍຂອງເມຍຕ່າງຫາກ ຂອງໃຜຂອງມັນ ອະລິຍະຊັບຂອງໃຜຂອງມັນຊະ ເພິ່ນສົມທຽບຈັ່ງຊັ້ນນະ. ອັນນີ້ເຮົາເຮືອນເດ້ ເຮົາກໍສ້າງເອົາເອງເດ້ ເຮົາກໍມີເວລາຈຳກັດຈັ່ງຊີ້ ຕ່າງຄົນຕ່າງຊິຕາຍຢູ່ແລ້ວ 100 ເປີເຊັນ ບໍ່ແມ່ນແຕ່ວ່າ 100 ເປີເຊັນ 1000 ເປີເຊັນເລີຍ ຄູບາກາລັນຕີເລີຍ ທຸກຄົນບໍ່ມີຜູ້ໃດຢູ່ລອດ ບໍ່ມີຜູ້ໃດຢູ່ຄ້ຳຟ້າ. ສະໄໝຊຸມື້ນີ້ແຮ່ງອາຍຸສັ້ນ ແຕ່ກ່ອນເພິ່ນຍັງມີ 160 ປີ ຫຼືວ່າ 120 ຊ່ວງພຸດທະການ ດຽວນີ້ 110 ກໍຫາຍາກ 60 70 ກໍເລີ່ມແລ້ວ ຄືໂຍມພໍ່ຄູບານີ້ປະມານ 70 ປາຍບໍ່ ໄປແລ້ວ ຈັ່ງວ່າອາຍຸສັ້ນສະໄໝຊຸມື້ນີ້ ເພາະວ່າເຮົາບໍລິໂພກ ເຮົາກິນຂອງເຄມີຫຼາຍ ຂອງເປັນພິດຫຼາຍ ແລ້ວກໍເຮົາກໍມັກຂ້າສັດຫຼາຍ ມັກບຽດບຽນສັດຫຼາຍ ມັນກໍເປັນບາບເປັນກຳ ເປັນເຫດເປັນປັດໄຈໃຫ້ເຮົາອາຍຸສັ້ນຊັ້ນນະ ເພາະວ່າສະຖານະການມັນບັງຄັບເດ້ ກໍຈຳເປັນ ກໍຫຼີກລ່ຽງບໍ່ໄດ້. ສະນັ້ນເຮົາມາຢູ່ນຳກັນນີ້ ກໍເພື່ອມາສ້າງຄຸນງາມຄວາມດີ ມາອາໄສກັນ ຕ່າງກັນຕ່າງສົ່ງເສີມກັນ ຜົວຊິມາວັດເດີ ຫຼືວ່າເມຍຊິມາວັດນີ້ ໂອ້ຍ ບໍ່ໄປແລ້ວ ຄິດຮອດກັນ ຢາກຢູ່ໃກ້ກັນ ຢາກນອນກອດກັນ ຫຼືວ່າບໍ່ມີໃຜຫາເຂົ້າຫານ້ຳໃຫ້ຜົວກິນຊັ້ນ ບໍ່ມີໃຜຫາເຂົ້າຫານ້ຳໃຫ້ລູກໃຫ້ເຕົ້າກິນຊັ້ນນະ ເຂົ້າກໍບໍ່ແຕ່ງໄວ້ ໄປວັດໄປວາຮ້າຍກັນ ກະທຶກຄຶກໂຄມຢູ່ ໂອ້ ລຳບາກນີ້ ເຂົາເອີ້ນວ່າເປັນການບໍ່ສົ່ງເສີມກັນ ເປັນການທີ່ຄັດຄ້ານກັນ ເອີ້ນວ່າເປັນການທີ່ເຮົາມີປະຕິຄະຊັ້ນນະ ມັນກໍເປັນສິ່ງທີ່ລຳບາກ. ສະນັ້ນກໍໄດ້ເປັນສິ່ງທີ່ເຮົາຕ້ອງເສຍສະຫຼະ ເປັນສິ່ງທີ່ເຮົາຕ້ອງເອົາໃຈຊ່ອຍກັນຈັ່ງຊັ້ນນະ. ຄັນເຫັນຄົນອື່ນ ເຫັນຄົນອື່ນທຳຄວາມດີກໍໜ້າອະນຸໂມທະນານຳ ໂອ້ຍ ດີແລ້ວ ໄປວັດໄປວາ ດີແລ້ວ ໄປຟັງເທດຟັງທຳ ດີແລ້ວ ເຂົ້າວັດເຂົ້າວາ ດີກວ່າໄປຮ້ານເຫຼົ້າຮ້ານເບຍ ດີກວ່າໄປຄົບສະມາຄົມຄົນພານ ຊຸມແຊວ ແລ້ວກໍກິນເຫຼົ້າກິນເບຍ ເສຍເງິນເສຍຄຳ ຫິວຢູ່ຫິວນອນ ຫຼືວ່າໄປຫາຜິດລູກຜິດເມຍ ເຮັດຫຍັງຕ່າງໆ ອະບາຍະມຸກ ເປັນເຫດເປັນປັດໄຈສູ່ອະບາຍະພູມຊັ້ນ ໂອ້ຍ ມັນກໍດີ ມາວັດຈັ່ງຊີ້ ເຮົາກໍຄວນສົ່ງເສີມກັນຊັ້ນນະ ມາຟັງເທດຟັງທຳ ເຮັດໃຫ້ໃຈດີໃຈສະບາຍ ຝຶກຈິດຝຶກໃຈ ຍັ່ງເບິ່ງໃຈເຈົ້າຂອງຊັ້ນນະ ສ້າງອະລິຍະຊັບໄວ້ ສ້າງຄວາມອົດທົນ ຂັນຕິ ວິລິຍະ ສະຕິ ປັນຍາຂອງເຮົາ ສ້າງອະລິຍະຊັບໄວ້ ມັນກໍເວລາໄປປາກເຊ ໄປຫັ້ນໄປນີ້ ໄປປະລົບພົບໜ້າຊະ ເຮົາກໍມີນະ ເພາະວ່າເຮົາສະສົມຕຸນສະບຽງໄວ້ ມີອະລິຍະຊັບໄວ້ ເຮົາບໍ່ຕ້ອງສະທ້ານຫວັ່ນໄຫວແຫຼະ ໄປກໍພ້ອມແລ້ວ ມາ ລົດມາ ຂຶ້ນມາ ຊິນັ່ງມາໂລດຊັ້ນນະ ຂຶ້ນແລ້ວ ກະກຽມໄວ້ເບິດແລ້ວ ພ້ອມແລ້ວ ພ້ອມຈະສະຫຼະຮ່າງກາຍນີ້ແລ້ວ ພ້ອມຈະສະຫຼະທາດສີ່ດິນນ້ຳລົມໄຟນີ້ແຫຼະ ພ້ອມຊິໄປແລ້ວ ມັນກໍອຸ່ນໃຈໄປ ອັນນີ້ອີ່ຫຍັງກໍບໍ່ໄດ້ກະກຽມໄປແລ້ວ ລະຫວາດລະແວງແລ້ວ ເມື່ອລະຫວາດລະແວງໃຈ ມັນກໍເປັນສັດເດຍລະສານຊັ້ນນະ ຢ້ານກົວຢູ່ຊັ້ນນະ ຫຼືວ່າໃຈມີຄວາມທຸກຢູ່ ເລົາຮ້ອນ ຫ່ວງລູກຫ່ວງຜົວຢູ່ ອີ່ຫຍັງກະອາໄລອາວອນ ດິນໂຕນີ້ກະຍັງຫ່ວງຢູ່ ແຖມຢາກໄດ້ຂອງຄົນອື່ນພ້ອມອີກ ພໍດີເປັນເປດໄປເຝົ້າ ເປັນສັດເດຍລະສານໄປເຝົ້າຊັບຢູ່ ກະຊ້ຳຊິເບິດອາຍຸສັດເດຍລະສານນີ້ ກະຊ້ຳຊິເບິດອາຍຸ ຕົວຢ່າງວ່າເປັນງູໄປເຝົ້າ ຫຼືວ່າເປັນອາຫຍັງ ຂີ້ກະເດືອນໄປເຝົ້າ ກະຊ້ຳຊິເບິດ. ໄຄດອກ ຂີ້ກະເດືອນມັນອາຍຸສັ້ນແດ່ ຕາຍຈາກຂີ້ກະເດືອນ ຍັງຊິໄປເກີດເປັນຫຍັງຕໍ່ອີກ ຫັ້ນແຫຼະ ເຫດແລະປັດໄຈ ພະພຸດທະເຈົ້າເພິ່ນເມດຕາ ພະພຸດທະເຈົ້າເພິ່ນໃຫ້ອັນຈັ່ງຊີ້ນະ. ສະນັ້ນເຮົາກໍໄດ້ ການທີ່ຟັງເທດຟັງທຳ ການທີ່ເຮົາອັນນີ້ນະ ຄືມີຕາກໍໃຫ້ເບິ່ງເຈົ້າຂອງຫຼາຍໆຊັ້ນນະ. ຄືພະພຸດທະເຈົ້າເຮົາແຫຼະ ເບິ່ງ ສັງເກດເບິ່ງພະພຸດທະຮູບເນຍ ເບິ່ງສັງລວມເບິ່ງເຈົ້າຂອງ ເບິ່ງກິເລດເຈົ້າຂອງມັນຟູໆຂຶ້ນມາ ເວລາມັນຢາກຮ້າຍຊັ້ນ ເຮົາຢາກຮ້າຍ ບໍ່ແມ່ນເຮົາຢາກອັນນັ້ນໃດ ມັນເກີດຈາກອາການອາລົມເຈົ້າຂອງ ມັນຈະເກີດຈາກການໃຈເຈົ້າຂອງໄດ້. ສະນັ້ນເຮົາຕ້ອງລະງັບໃຈເຈົ້າຂອງຊີ້ ບໍ່ແມ່ນວ່າໄປລະງັບຄູ່ກໍລະນີບໍ່ໄດ້ເດ້. ຕົວຢ່າງວ່າຢາກຮ້າຍລູກ ຢາກຮ້າຍຜົວ ຢາກຮ້າຍຄອບ ຢາກຮ້າຍຄົວ ຢາກຮ້າຍໝູ່ຄູ່ ຢາກຮ້າຍຜູ້ນັ້ນຜູ້ນີ້ ລູກເຕົ້າຫຍັງຕ່າງໆ ບໍ່ພໍໃຈມັນຊະ ເຮົາເບິ່ງໃຈເຈົ້າຂອງນີ້ ລະງັບ ເບິ່ງອາລົມ ມັນຂຶ້ນໄດ້ເດ້ ມັນຢາກຮ້າຍໄດ້ເດ້ ມັນຮ້ອນວືໆເດ້ ສະແດງວ່າພ້າວກັບມາລົມຫາຍໃຈ ຫຼືວ່າພ້າວກັບມາສະແດງຄວາມເມດຕາໃຫ້ເຂົາຊັ້ນນະ. ມັນກະ ມັນຮ້າຍເຮົາຍ້ອນວ່າມັນ ອາລົມມັນແຄ້ນຊັ້ນນະ ມັນເຮັດບໍ່ພໍໃຈເຮົາ ຍ້ອນວ່າມັນກໍມີຄວາມທຸກຄືກັນແຫຼະ ຍ້ອນວ່າເຂົາຢາກສະໜອງຄວາມສຸກຂອງເຂົາຫັ້ນນະ ເຂົາກໍຢາກໄດ້ຕາມໃຈເຂົາຫັ້ນແຫຼະ. ຕົວຢ່າງວ່າເຂົາຢາກໄດ້ນັ້ນ ຢາກໄດ້ນີ້ຈາກເຮົາ ເມື່ອເຂົາບໍ່ໄດ້ ເຂົາກໍຮ້າຍປຶງປັງຂຶ້ນຊັ້ນນະ ຫຼືວ່າເຮັດຈັ່ງຊັ້ນຈັ່ງຊີ້ ຊ້າບໍ່ທັນໃຈເຮົາຊັ້ນນະ ເຮົາກໍໄດ້ຢາກຮ້າຍຊັ້ນນະ. ທຸກຄົນກໍມີອັນນັ້ນ ເພິ່ນມີຄວາມທຸກເບິດທຸກຄົນນະ ສະນັ້ນກໍໄດ້ເມດຕາເຂົາ ເມື່ອອາການຂອງເມດຕານີ້ ມັນກະໃຈມັນກະເລີ່ມເຢັນລົງ ອາລົມຂອງເຮົາຊີ້ນະ. ເມື່ອເຮົາເຢັນສະຕິໄວ ມັນກະເຢັນໄວຊີ້ນະ ໄຟໂທສະນີ້ ຄວາມຮັກຄວາມຊັງຄືກັນຫັ້ນແຫຼະ ໄຟລາຄະຫຍັງຕ່າງໆ ຄືກັນຫັ້ນແຫຼະ. ສະ ສະນັ້ນເຮົາຕ້ອງເບິ່ງໃຈເຈົ້າຂອງ ເບິ່ງຕົວເອງຫຼາຍໆ ພະຍາຍາມເບິ່ງຕົວເອງ. ພະພຸດທະເຈົ້າເພິ່ນສັ່ງໄວ້ຈັ່ງຊັ້ນເດ້. ສັງເກດເບິ່ງຕາເພິ່ນຕິ ແລ້ວກະຕາ ຫູ ລີ້ນ ດັງ ກາຍ ໃຈ ຫຍັງຕ່າງໆ ເພິ່ນ ອາການກິລິຍາຂອງເພິ່ນ ສະຫງົບລະງຽມ ສະຫງົບສະຫງຽມ ຈຽມ ໄປມາເປັນລະບຽບ ບໍ່ຄຶກຄະນອງ ບໍ່ອັນນັ້ນເດ້. ພະພຸດທະເຈົ້າເປັນ ໄປໃສກໍມີລາສີ ເພິ່ນໄປບ່ອນໃດຫັ້ນ ບ່ອນນັ້ນເປັນ ເອີ້ນວ່າເປັນຈຸດສຳຄັນໂລດນະ ເປັນສິ່ງທີ່ເອີ້ນວ່າມີຊື່ສຽງໂດ່ງດັງເລີຍ ຄັນເພິ່ນໄປໂຄຈອນໄປບ່ອນນີ້ນະ ຍ້ອນເຫດ ແລະ ປັດໄຈ ເພິ່ນເອີ້ນວ່າຜູ້ມີບາລະມີສູງ ຜູ້ມີອັນນີ້ນະ. ສະນັ້ນເຮົາລະນຶກເຖິງຄຸນເພິ່ນຊື່ໆ ກໍຍັງມີຄວາມສຸກແລ້ວ ເຮົາມາວັດມາວາຈັ່ງຊີ້ນະ. ສຳຄັນຄືເຮົາເບິ່ງຕົວເອງຫຼາຍໆ ເບິ່ງເຈົ້າຂອງຊັ້ນນະ. ກະຄືຊິສົມຄວນແກ່ເວລາ. ກະມີຄຳຖາມບໍ່? ມີບໍ່ຢູ່ໃນ ລືມບອກເຂົາເນາະວ່າສາມາດຄອມເມັນຄຳຖາມມາໄດ້. ທາງນັ້ນເດ້ ແມ່ອອກ ຂອດມີບໍ່? ຮະ? ມັນກະເລື່ອງຂອງເຂົາແຫຼະ ເອີ້ນວ່າມັນບາລະມີໃຜບາລະມີລາວນະ. ຄືເຮົາເຮັດບຸນນະຊີ້ນະ ເຮົາເຮັດບຸນ ເຮົາເຮັດບຸນແລ້ວກະເພື່ອ ບາງຄົນກະເຮັດບຸນຍາມໃດເດ້ ບຸນຈັ່ງຊິໄດ້ບຸນ ແລ້ວກະຈັ່ງຊິມີສິ່ງຕອບແທນຊັ້ນນະ. ຕົວຢ່າງວ່າຄົນສ້າງກຸຕິວິຫານນະຊີ້ ຂ້ອຍສ້າງກຸຕິວິຫານມາຫຼາຍຫຼັງແລ້ວ ຂ້ອຍຄືບໍ່ໄດ້ຫຍັງຕອບແທນຊັ້ນ ກໍໄດ້ແລ້ວເດ້ເນາະ. ໄດ້ເຫັນຫຍັງ? ໄດ້ເຫັນກຸຕິຫັ້ນເດ້. ໄດ້ເຫັນແລ້ວ ມັນກໍເປັນບຸນແລ້ວ ທີ່ຈິງແລ້ວນະ. ບັດນີ້ເອີ້ນວ່າເຮົາ ມັນເປັນນາມະທຳ ມັນກໍເກີດຂຶ້ນແລ້ວ ແຕ່ວ່າສຳລັບຮູບະທຳມັນກໍເກີດຂຶ້ນແລ້ວ. ບັດນີ້ນາມະທຳ ນາມະທຳມັນກໍຢູ່ທີ່ໃຈຂອງເຮົາຫັ້ນແຫຼະ. ເຮົາເຮັດບຸນ ຫຼືເຮັດບາບ ເຮົາກໍເປັນຄົນຮູ້ເອງ ຄວາມດີແມ່ນບໍ່? ນ້ອງຂອດ ຕົວຢ່າງວ່າທີ່ຄົນອື່ນບໍ່ເຫັນ ຫຼືຄົນອື່ນເຫັນ ມັນກໍເປັນບາບຢູ່ແລ້ວ ມັນກໍເປັນບຸນຢູ່ແລ້ວ ເພາະວ່າເຮົາເປັນຄົນຮູ້ເອງ ວ່າເຮົາເຮັດຄວາມດີຊັ້ນນະ. ແຕ່ຄົນເຮົາ ຄົນສ່ວນຫຼາຍເຂົາບໍ່ເຂົ້າໃຈວ່າ ຈັກເຮັດໄປຈັ່ງໃດ ຄື ເພາະວ່າເຂົາເຈດຕະນາເຂົາເພື່ອຫຍັງ? ເພື່ອສັນລະເສີນຍ້ອງຍໍ ເພື່ອຈັ່ງຊັ້ນຈັ່ງຊີ້ ມັນກໍເລີຍບໍ່ເປັນບຸນຊັ້ນນະ. ເພາະວ່າເຂົາບໍ່ໄດ້ເອົາບຸນ ເຂົາເຈດຕະນາຄືເຂົາເອົາແນວອື່ນແທນຫັ້ນນະ. ມັນກໍເລີຍບໍ່ເປັນບຸນ ເຂົາກໍເລີຍບໍ່ຮູ້ຈັກວ່າບາບກັບບຸນຈັ່ງຊັ້ນນະ. ເຂົ້າໃຈຢູ່ບໍ່? ເຮົາເຮັດໄປແລ້ວມັນກໍຮູ້ຢູ່ແລ້ວ ເພາະວ່າໂຕເຮົາເອງຮູ້ເອງວ່າມັນເປັນບຸນຫຼືເປັນບາບ. ທີ່ນັບ ທີ່ຄົນເຫັນຫຼືລັບໜ້າລັບຫຼັງ ເຮົາກໍຮູ້ວ່າເຮົາເຮັດຄວາມດີ. ແຕ່ຄົນອື່ນເຂົາບໍ່ເຮັດກໍເລື່ອງຂອງເຂົາ ເພາະວ່າອິນຊີບາລະມີຂອງຄົນມັນບໍ່ຄືກັນຊັ້ນນະ. ເຮົາກໍ ຕົວຢ່າງວ່າເຮົາເຮັດໄປແລ້ວມັນຮູ້ສຶກວ່າມັນດີຊະ ຮູ້ສຶກວ່າມັນມີຄວາມສຸກຂຶ້ນ ຮູ້ສຶກວ່າໃຈດີຂຶ້ນ ນັ້ນແຫຼະເອີ້ນວ່າຜົນຂອງເຮົາ ຜົນຂອງການທີ່ເຮົາເຮັດດີຊັ້ນນະ. ບຸນກໍຄືສິ່ງທີ່ມັນ ຄວາມດີໃຈ ຄວາມພໍໃຈ ຄວາມອີ່ມ ຄວາມປີຕິຫັ້ນແຫຼະ. ບຸນກັບກຸສົນມັນຕ່າງກັນເດ້. ກຸສົນຄືຄວາມສະຫຼາດນີ້ ຄວາມສະຫຼາດ ສະຫຼາດຄືກັນ ຄືສະຕິປັນຍາ ເອີ້ນວ່າກຸສົນຊະ ມັນຈະແຕກຕ່າງກັນລະຫວ່າງບຸນກັບກຸສົນຊະ. ແຕ່ວ່າເພິ່ນມາເອີ້ນໃກ້ໆກັນ ມັນຄຽງໆກັນ. ເມື່ອມີຄວາມດີແລ້ວ ມັນກໍຊິມີຄວາມສະຫຼາດຂຶ້ນຫັ້ນແຫຼະ. ເມື່ອມີຄວາມໃຈດີໃຈສະບາຍຊະ ຄືໃຈດີໃຈສະບາຍແລ້ວ ມັນຊິເອົາໄປແບ່ງໃຫ້ຄົນຊັ້ນນະ. ເມື່ອຄົນໄດ້ຮັບຄວາມໃຈດີໃຈສະບາຍຈາກເຮົາຊີ້ ເອີ້ນວ່າເຮົາໃຫ້ຄວາມສະຫຼາດແກ່ເຂົາຊັ້ນນະ. ເປັນຄວາມສະຫຼາດຂອງເຮົາຊີ້ ເຂົາກໍມີຄວາມສຸກນຳຊັ້ນນະ ດີກວ່າໄຟລາຄະ ໄຟໂທສະຊີ້ນະ ໄປເຜົາຄົນອື່ນຊີ້ນະ ຮ້າຍຄົນອື່ນນີ້ ຄົນອື່ນມັນກໍຮ້າຍຕອບຊີ້ ພໍດີຕ່າງຄົນຕ່າງຮ້າຍກັນ ເອີ້ນວ່າໄຟສອງກອງ ມັນກໍລາມໃສ່ກັນ ມັນກໍລຸກ ມັນກໍເປັນກອງໃຫຍ່ ແມ່ນບໍ່? ມັນກໍບໍ່ຈົບຊັ້ນນະ. ມີອີກບໍ່? ໃຊ່ ແມ່ອອກຈິດ ແມ່ອອກຂຽດມີບໍ່? ຮະ ຄິດໄວ້ເດີ. ແມ່ອອກນ້ອຍມີບໍ່? ບໍ່ມີ ກະກາບພະຊະ.